ຄລິບນີ້ກໍບໍ່ມີຫຍັງຫຼາຍ ຈະພາໄປຕະລຸຍງານກາດຢູ່ໄທເນາະ ເພາະວ່າເຄື່ອງທັງໂມເດວທັງກາດໝົດໝົດເລີຍ ຕອນນີ້ບໍ່ເຫຼືອຫຍັງໄວ້ໃຫ້ເປີດເລີຍ. ດຽວພາໄປຕະລຸຍຊື້ຢູ່ໄທ. ຕອນນີ້ກໍເປັນເວລາປະມານ 4 ໂມງ 7 ນາທີ ຂອງວັນທີ 6 ເນາະ ກຳລັງຈະອອກເດີນທາງ. ຕອນນີ້ຍັງບໍ່ໄດ້ນອນເລີຍ ຈະໄປລຸຍງານກາດຢູ່ໄທວັນທີ 6 ຕໍ່ເນື່ອງເລີຍ. ດຽວໄປເບິ່ງນຳກັນວ່າຈະເປັນແນວໃດ. ຂີ່ບິນຈາກວັດໄຕເນາະ ລົງກຸງເທບເລີຍ ແລ້ວກະຍິງຍາວຈາກກຸງເທບໄປງານກາດເລີຍ. 5 ໂມງຕົງ ພໍດີຮອດສະໜາມບິນ. 5 ໂມງພໍດີ ລໍຖ້າເຂົາເປີດ ຄົນມາສົ່ງນະຕິເນາະ ມາສົ່ງພໍ່ວ່າ. ໃນຮອບ 7-8 ປີບໍ່ຄ່ອຍໄດ້ອອກໄປໃສເລີຍເນາະ ຕັ້ງແຕ່ເອົາລູກເອົາເມຍມາ ຫາແຕ່ເງິນຢູ່ບ້ານເນາະ. ນີ້ເປັນຄັ້ງແລກໃນຮອບ 7-8 ປີທີ່ອອກບ້ານຄົນດຽວເລີຍ ເພາະວ່າຕົວເອງກໍເປັນຄົນອິນໂທຣເວີດພໍສົມຄວນເນາະ ເຮັດວຽກແລ້ວກໍຢູ່ແຕ່ບ້ານ ຫຼິ້ນເກມ ເບິ່ງໜັງ ຫຼືວ່າຫຍອກນຳລູກເນາະ. ຕັ້ງແຕ່ຮູ້ຈັກວົງການກາດເກມວັນພີດມານີ້ ກໍບໍ່ຄ່ອຍໄດ້ຢູ່ບ້ານເລີຍເນາະ ເພາະວ່າໄດ້ອອກໄປຕະລຸຍງານກາດຕະຫຼອດ. ເຖິງຈະຢູ່ລາວ ແຕ່ກໍຄົນໃນວົງການລາວເຮົາກໍຊວນກັນໄປຊຸມນຸມກັນຕະຫຼອດເນາະ. ຮອດສຸວັນນະພູມແລ້ວ 8 ໂມງເຄິ່ງ. ຮອດທາງອອກແລ້ວ ຖ້າຄົນມາຮັບ ຖ້າລົດທີ່ເອີ້ນໃນແອັບທີ່ລົດປະມານ 30 ນາທີ ໄດ້ໂມງແລ້ວ. ຖ້າລົດດົນພໍສົມຄວນເນາະ ສະໜາມບິນກັບຫ້ອງພັກເຮົາຫ່າງກັນປະມານ 40 ປາຍນາທີ ເພາະວ່າເຮົາເລືອກຫ້ອງພັກທີ່ມັນໃກ້ກັບງານກາດເກມ. ຫ້ອງພັກກັບງານກາດເກມຫ່າງກັນປະມານ 800 ແມັດ ສາມາດຍ່າງໄປໄດ້ເລີຍ. ຍ່າງຈາກຫ້ອງພັກສາມຍ່ານສະຕໍຣີໄປສາມຍ່ານມິດທາວປະມານ 10 ປາຍນາທີ. ຕອນນີ້ຢູ່ກຸງເທບ ສາມຍ່ານມິດທາວ ກຳລັງຍ່າງໄປສາມຍ່ານມິດທາວ. ໂອ້ ສ່ວນຊິຮອດ ແລ່ນມາ 20 ປາຍນາທີ 10 ປາຍນາທີຊັ້ນນະ ເກືອບຕາຍ. ບັດ VIP ຫາກໍໄດ້ເຂົ້າງານ. ອາດຈະຫົວຫຍຸ້ງໆໜ້ອຍໜຶ່ງເນາະ ເພາະວ່າລົງຈາກເຄື່ອງບິນ ເອົາເຄື່ອງໄປໄວ້ຫ້ອງພັກ ແລ້ວກໍເຂົ້າມາໃນງານເລີຍ. ໃນງານນີ້ກໍຖືວ່າກວ້າງພໍສົມຄວນເນາະ ຮ້ານກໍຫຼາຍຮ້ານ. ສຳລັບບັດ VIP ສາມາດເຂົ້າງານກ່ອນໄດ້ 1 ຊົ່ວໂມງເນາະ ເຂົ້າກ່ອນຄົນອື່ນໄດ້ 1 ຊົ່ວໂມງ. ກໍມີຂໍ້ດີຢູ່ ແຕ່ວ່າຂໍ້ເສຍມັນກໍຄືແພງ. ສ່ວນຕົວນີ້ຈະເປັນໂຊນເກຣດກາດຂອງກາດເວີເນາະ ແຕ່ວ່າລາຄາເກຣດຂອງ PSA ຊ່ວງນີ້ກໍຕຶງມືພໍສົມຄວນເນາະ ແບັກເຈັດໄດ້ຢູ່ ແລ້ວກໍແທັກກໍປິດຮັບຄືກັນຊ່ວງນີ້. ສຳລັບໃຜທີ່ເປັນສາຍຕະລຸຍກໍເໝາະດີໄດ໋ ທີ່ຈະໄປງານກາດໄທ ອອກມາພັກກິນເຂົ້າ ຕັ້ງແຕ່ລົງຍົນມາຮອດຫ້ອງພັກໄປງານກາດ ຍັງບໍ່ທັນໄດ້ກິນເຂົ້າຈັກຄຳເລີຍ. ນັດກັບຄົນຂາຍກາດ ເອົາມາຂາຍໃຫ້ຢູ່ຮ້ານ KFC ພ້ອມເນາະ ຄົນໄທ. ໄດ້ຈາກຜູ້ຢູ່ຮ້ານ KFC 100 ກວ່າໃບເນາະ ແລ້ວກໍມາລຸຍງານກາດຕໍ່ຫຼັງຈາກກິນເຂົ້າແລ້ວ. ອັນນີ້ກໍມາຢືນເບິ່ງປີເຕີຕໍ່ລອງລາຄາເອົາເຊັດຫ້າຜູ້ເຖົ້າເນາະ ກອດແພັກ. ປີເຕີປິດດີລໄປເປັນທີ່ຮຽບຮ້ອຍເນາະ ເຮົາຖ້າສຽບຢູ່ ຖ້າປີເຕີບໍ່ເອົາ. ຄົນໃນວົງການກາດລາວເຮົາໄປປະມານສີ່ຫ້າຄົນ ຕ່າງຄົນຕ່າງບິນໄປເອງເນາະ ແຕ່ຈະໄປລວມໂຕກັນຢູ່ໄທ. ກ່ອງໂຕນີ້ສະເພາະ VIP ທີ່ຊື້ບັດ VIP 10,000 ບາດ ຈະໄດ້ໜຶ່ງກ່ອງໄປສຸ່ມເອົາ. ເອົາ ໄດ້ຊື້ລາຄາຣີເທວສອງກ່ອງ ເອົາໄປປະໄວ້ຮ້ານໃຫ້ນ້ອງໆໄດ້ແກະຫຼິ້ນ. ມີແຕ່ຄົນຕຶງໆເນາະ ມາງານໄທ. ອັນນີ້ກໍເປັນຄົນລາວຄືກັນ ລາວຊື້ອາລຸດ ລາວມາຈັດເຊັດວາໂນະຄົບຊຸດເລີຍ ເປັນເລກລຽງພ້ອມອາຄຣິລິກອີກເນາະ ບໍ່ຕ້ອງເວົ້າເຖິງລາຄາເລີຍ. ຕອນນີ້ກໍອອກມາຈາກງານແລ້ວເນາະ ໄດ້ຄອບເຂົາເຈົ້າກັບໄປເຊັກອິນຢູ່ຫ້ອງພັກກ່ອນ ເພາະວ່າຫ້ອງພັກເຂົາເຈົ້າໃຫ້ເຊັກອິນປະມານ 2 ໂມງສວຍ ບໍ່ໄກຈາກຫ້ອງພັກເນາະ ປະມານ 10 ປາຍນາທີກໍຍ່າງມາຮອດ. ຕອນນີ້ກໍມາຮອດຫ້ອງພັກແລ້ວ ກໍມາເອົາເຄື່ອງເອົາຂອງມາມ້ຽນ. ຫ້ອງກໍບໍ່ໄດ້ໃຫຍ່ດອກເນາະ ມັນນອນຄົນດຽວເດ້. ໄດ້ກາດມາຫຼາຍ ເຈັບຂໍ້ແຂນ ແລ້ວກໍເອົາກາດມາໄວ້ ແລ້ວກໍຫຼັບເລີຍ ເພາະວ່າກ່ອນຈະໄປບໍ່ໄດ້ນອນສອງມື້ເນາະ ແລ້ວໄປເລີຍ ໄດ້ນອນປະມານ 2-3 ຊົ່ວໂມງເນາະ ຕື່ນມາກໍມືດພໍດີ ກໍຍ່າງມາເຮັດການຕໍ່. ແລງ 8 ໂມງຄົນມາລະ ເດັກນ້ອຍກໍມີ. ນີ້ແຫຼະ ຢາກໃຫ້ຢູ່ລາວມີແບບນີ້. ປັດຈຸບັນໂຊນທາງໃນປິດແລ້ວ ເຂົາເຈົ້າພາກັນມາຢູ່ໂຊນທາງນອກທີ່ເປັນເທດ ຕັ້ງໂຕະເທດກັນເລີຍ ໂຊນພາຍນອກ. ສ່ວນຫຼາຍກໍແຍກຍ້າຍກັນໄປຊື້ເນາະ ດົນໆຈຶ່ງ